ເອົາ ເຫັນມັນແລ້ວ ເຫັນເປົ້າໝາຍແລ້ວຕອນນີ້. ໂອ້ ອີແຄ່ຫາຍໂຕ. ກໍສະບາຍດີເນາະ ມາເຈີກັບຂ້າພະເຈົ້າ ບອບຊາ ແລ້ວກໍທີມງານບອບຊາທຸກຄົນ. ມາ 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 ທີມງານ ມາ ມາ ທີມງານ ທີມງານ ແລ້ວກໍອີຕາກ້ອງ ອັນເນີດຄົນງາມ ອີຕາກ້ອງວ່າມ່ວນຫຼາຍ ອີຕາກ້ອງເນີດຄົນງາມ ກັບນະຊິວໆ ພາໄປເສີ ນີ້ຫວາ ຈະພາໄປລົງຫາດ ລົງຫາດ ຢູ່ທີ່ສວນເຈົ້າ ສວນເຈົ້າ ອະນຸວົງ ອະນຸວົງ ກະຊິພາໄປຖ່າຍຮູບຢູ່ແຄມຂອງເນາະ ສະຖານທີ່ກະຊ້ຳໆເດີມໆ ກະແຄມຂອງ ແມ່ນໃຜກະໄປໄດ້ແຄມຂອງ ແຕ່ວ່າເຮົາຊິພາໄປແບບຖ່າຍຮູບງາມໆມາຝາກ ຍ່າງເລາະຫຼິ້ນ ແລ້ວກະມີຖ່າຍຮູບຫຼິ້ນນຳ ຖ່າຍຮູບ ຖ່າຍວິດີໂອ ມາເບິ່ງວ່າເຮົາຊິຖ່າຍຮູບອອກມາເປັນແບບໃດ. ລໍແລ ລໍແລ ຖ່າຍແບບລໍແລ ລໍແລ ລໍແລ ໄປເບິ່ງກັນເລີຍ. ກໍຄືເຮົາຊິພາລົງຫາດ ລົງຫາດພຸ້ນ ຫາດຢູ່ພຸ້ນ ຊິພາຍ່າງລົງຫາດຢູ່ພຸ້ນ ພຸ້ນ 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 ເຫັນບໍ່ ຫາດຢູ່ພຸ້ນ ຫາດເຫັນບໍ່ ນຳມາ ນຳມາ ອອກແມ່ ຢ່າເຂົ້າສາກແມ່ ເຂົາຊິຖ່າຍ ໂອ້ ແມ່ສາວນ້ອຍ. ແລະຕອນນີ້ເຮົາກໍມາຢູ່ປ່າອາເມຊອນ ມັນອັນຕະລາຍຫຼາຍ ເຮົາບໍ່ຮູ້ວ່າຈະມີສັດຮ້າຍມາຕອນໃດ. ໂອ້ ເຈົ້າເບິ່ງຫັ້ນ ມັນເປັນປ່າທີ່ວ່າອັນຕະລາຍຫຼາຍ ເຈົ້າບໍ່ຮູ້ວ່າສັດຮ້າຍມັນຊິມາຕອນໃດ. ດຽວຫາອາວຸດກ່ອນ ນີ້ຄືອາວຸດຂອງພວກເຮົາ. ໂອ້ ເຫັນແລ້ວ ຂ້ອຍເຫັນແລ້ວ ສັດຮ້າຍ ຂ້ອຍເຫັນແລ້ວ. ຕອນນີ້ເຮົາກຳລັງຊິໄປຂ້າສັດຮ້າຍຢູ່ທີ່ປ່າອາເມຊອນແຖວແຄມຂອງ. ນຳມາ ນຳມາ ດຽວຊິພາໄປຂ້າ. ໂອ້ ແມ່ສາວນ້ອຍ ໂອ້ ແມ່ສາວນ້ອຍ ນຳມາ ນຳມາ ນຳມາ. ເຮົາເຫັນມັນແລ້ວ ເຫັນເປົ້າໝາຍແລ້ວຕອນນີ້. ຂ້າມັນ ຂ້າມັນ ນີ້ ເມື່ອກີ້ເຮົາໄດ້ຂ້າຟອງທະເລໄປແລ້ວ ເຮັດໃຫ້ອາວຸດຂອງເຮົາຫັກ. ດຽວເຮົາຊິໄປຫາອາວຸດໃໝ່. ຕອນນີ້ເຮົາເຫັນອາວຸດໃໝ່ແລ້ວ ນັ້ນຄືເກີບມະຫາປະໄລສີດຳ. ມາ ເຮົາໄປເອົາອາວຸດກ່ອນ. ນຳມາ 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 ເກີບມະຫາປະໄລ. ນີ້ ນີ້ຄືເກີບມະຫາປະໄລຂອງເຮົາ. ອາວຸດຂອງເຊັ່ນນີ້ມັນຈະສົ່ງຜົນໃຫ້ສັດຕູດົມແລ້ວເໝັນ ເໝັນແລ້ວສັດຕູຈະສະຫຼົບ. ມາ ນຳມາ ເຮົາຊິໄປຂ້າອີແຄ່ ອີແຄ່ຫາຍໂຕ. ມາ ນຳມາ ນຳມາ. ເຮົາຕ້ອງຄ່ອຍຍ່ອງ ຄ່ອຍຍ່ອງໄປ ເຮົາຕ້ອງຄ່ອຍຍ່ອງໄປ ບໍ່ຊັ້ນມັນຊິຕື່ນ. ເຮົາຕ້ອງຄ່ອຍໆ ນຳມາ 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 ຄ່ອຍໆ ນຳມາ ນຳມາ ນຳມາ. ມຶງຄິດວ່າມຶງເປັນແບກກຽມຫວາ? ອີບ້າ ໄປ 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 ທຳຂອງຕໍ່. ບິນ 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 ບິນ. ແລະຕອນນີ້ເຮົາມາຢູ່ທີ່ແຄມຂອງ ແຄມຂອງທີ່ວ່າເປັນຫາດຊາຍ ແລ້ວກະຄືເຮົາມາຮອດຕອນຄອງມ້າ ນີ້ ນີ້ຄອງມ້າ ແລ້ວກະມີມ້າ ມີແມ້ເຕັມ ເຂົາເຈົ້າມາຂີ່. ປາດ ເບິ່ງແມ່ ເບິ່ງແມ່ ປາດ ເປັນຕາຄັກເນາະ ມັນຂີ່ມ້າເນາະ. ໄປບອບ ໂອ້ ເປັນຕາຄັກແທ້. ມາ ມາ ມາ. ກໍຄືເຮົາມາຮອດກາຍຄອງມ້າມາແລ້ວກໍ ເອົາບໍ່? ໄປບໍ່ໄດ້ ເຈີຝຸ່ນອັນ PM ຫຼາຍກວ່າ 0.5 ກໍຄື PM 0.02 ກໍຫຼາຍກວ່າ 2.5 ມັນໜ້າຈະ 3.8 ຫຼາຍກວ່າ. ໂອ້ ວິທີເຮົາເອົາຕົວລອດຈາກພາຍຸນະ ເຮັດຈັ່ງໃດ? ຢູ່ໃກ້ໆກັນໄວ້ ຢູ່ໃກ້ໆກັນໄວ້. ນີ້ຂ້າງຫຼັງໝູ່ ໝູ່ບັງໃຫ້ ໝູ່ບັງໃຫ້ ແລ້ວຊິລອດ ໝູ່ບໍ່ລອດ. ອັນນີ້ເດ້ ວິທີເອົາຕົວລອດຈາກພາຍຸເຮັດຈັ່ງໃດ? ຄົນໂອເປໂອເປ ໂອເປໂອເປ ມັນເຫ່ຍຫຍັງວະ? ຈັ່ງໃດອາກາດຍາມແລງ? ໂອ້ ອາກາດຍາມແລງນີ້ຖືວ່າ ວຫຼາຍ. ຖ້າວ່າແກະເສື້ອມານີ້ກໍຄືຊິເຢັນ ລົງນ້ຳແຮງເຢັນ ກູເບິ່ງແຂງເລີຍນີ້. ເອົ້າ ເອົ້າ ເໝືອນໝາ. ເດ້ ສາວໆ ຮະ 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 ກໍເຂົາເຈົ້າຂີ່ສະເກັດ ຂີ່ສະເກັດ ສາມຄົນ ສີ່ຄົນຂີ່ສະເກັດ. ທີ່ຈິງມັນມີຫຼາຍກວ່ານີ້ ມັນມີຮອດ 10 ຮອດ 10 ເຂົາເຈົ້າຂຶ້ນໄປແລ້ວ ມັນມີຮອດ 10 ພຸ້ນນະ. ເຂົາເຈົ້າ ມັນກໍໃກ້ພຸ້ນບໍ່ ເຂົາເຈົ້າແກ່ຂຶ້ນໄປກໍປະມານສີ່ຫ້າລຳເນາະ. ອັນນີ້ເຫຼືອແຕ່ເທົ່ານີ້ແຫຼະ ມັນມືດລະ. ກໍຄັນມາຕອນຍາມເວັນໆນີ້ກໍຄືຊິມີຢູ່ ມີຫຼາຍ ເຫັນຫຼາຍ. ເຢັນໆ ເຢັນໆ ກໍສຸດຍອດເລີຍ. ໂອ້ຍ ເລີ່ມໜາວແລ້ວເດ້. ໄອ້ບໍ່ເພັດຄືໄທທານີ ແລງ ແລງ ໂອ້ຍ ໂຊນາພາ ຄົນເມົາເລີຍ ຄົນເມົາເລີຍ. ໄປ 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 ຂຶ້ນ ຂຶ້ນ ເຊົາ. ໄອ້ບອບ ເຂົາເຈົ້າ ໄອ້ບອບ ໄອ້ບອບເຈຍເຂົາ ໄອ້ບອບເຈຍເຂົາ. ເມື່ອຍລະ ເມື່ອຍລະ ໄອ້ບອບອຸ້ມເຂົາ ເມື່ອຍລະ ໄອ້ບອບອຸ້ມ ເມື່ອຍແລ້ວ ໄອ້ບອບບໍ່ຮັກເຂົາ. ເອີ